ສະບາຍດີ Welcome to ກີລຸຍ ຊີວິດພໍພຽງ. ມື້ນີ້ເຮົາໄດ້ມາອຳສຸກ ອີ່ມສຸກສຸກີ້ ອຳສຸກສຸກີ້ເນາະ ຢູ່ຂ້າງຮ້ານໂຊກດີສອງ ຕົງກັນຂ້າມກັບທະນາຄານສົ່ງເສີມກະສິກຳຈຳກັດເນາະ ຢູ່ນີ້ເດີ ຖະໜົນ 13 ໃຕ້ ເກືອບຊິຮອດສີ່ແຍກດົງໂດກ. ຕອນນີ້ຊິຍ່າງເຂົ້າໄປໃນຮ້ານສາກ່ອນວ່າເປັນແນວໃດເນາະ ຕິດຕາມກັນເຂົ້າມາເບິ່ງເດີ. ຕໍ່ໜ້ານີ້ກໍມີຮ້ານທີ່ Tree Coffee ຊັ້ນນະ Tree Coffee Cafe ເນາະ ແລ້ວກະໃນພລາຊາຕົວນີ້ມັນກໍມີອະນຸສິດເນາະ Express ບ່ອນຝາກເຄື່ອງເນາະ. ທາງເຂົ້າຮ້ານນີ້ກໍຊິແມ່ນທາງນີ້ແຫຼະຕິ ເບິ່ງຊົງນີ້ນະ. ຍ່າງມາຜິດທາງ ບໍ່ຮູ້ວ່າປະຕູທາງເຂົ້າບ່ອນໃດເນາະ. ເຈີລະ ປະຕູໜ້າທາງເຂົ້າຢູ່ທາງນີ້ເນາະ ມີຄາວເຕີພ້ອມ. Check-in counter is right here. ກີ້ລາວໄປຈອງໂຕະໄວ້ໃຫ້ລຽບຮ້ອຍແລ້ວເນາະ ມີແຕ່ວ່າເຮົາເຂົ້າໄປຊອກຫາກີ້. ຂອບໃຈຫຼາຍໆ ສະບາຍດີ ສະບາຍດີ. ເພິ່ນມີໂຕະຢູ່ນັ້ນເດ້ ອັນພະນັກງານຕ້ອນຮັບເນາະ ເພິ່ນກະມາສະບາຍດີໃຫ້ເຮົາເນາະ. ໂອ້ ມັນແມ່ນຫຍັງນີ້? ບຸບເຟ ໂອ້ ມັນມີຈຸ່ມເນາະ. ເບິ່ງກ່ອນ ມີໝໍ້ຈຸ່ມເນາະ ມັນມີສາມນ້ຳເນາະ. ມີນ້ຳຫຍັງແດ່ຫັ້ນນະ? ມີອັນນີ້ເຮົານ້ຳໃສ ຕົ້ມຍຳກັບໝ່າລ່າ. ໂອ້ ນ້ຳໃສ ຕົ້ມຍຳ ປາລ່າເນາະ. ມີຫຼາຍ ມີຫຼາຍຢ່າງ. ໝ່າລ່າຊະດອກ ບໍ່ແມ່ນປາລ່າ ໝ່າລ່າ ນ້ຳໃສກັບຕົ້ມຍຳເນາະ. ອໍ ໂອເຄ. ເອົາແຈ່ວເດີ. ອໍ ຊູຊິ ອໍ all you can eat sushi ກໍເປັນບຸບເຟເນາະ. ມາເບິ່ງຕົວນີ້ກ່ອນເດີ ບາດນີ້ ອັນນີ້ມັນແມ່ນຊູຊິ ມັນຢູ່ນີ້ເນາະ. ນີ້ເດ້ ຊູຊິນະ. ໂອ້ ມັນຈະມີຟຣາຍພ້ອມເນາະ ຂອງທອດຊູຊິມັນກໍຈະມີເທົ່ານີ້. ແລະອັນນີ້ກະບໍ່ຮູ້ວ່າມັນແມ່ນຫຍັງເນາະ. ໂອ້ ມັນມີກຸ້ງຢູ່ໃນນີ້ພ້ອມ ແລ້ວກະອັນນີ້ອາດຈະເປັນຄິມຈິບໍ ແຕ່ວ່າອາດຈະບໍ່ແມ່ນ ກໍເປັນໄດ້ເນາະ ຫຼືວ່າມັນສຸບບໍ ຍັງບໍ່ທັນຮູ້ເທື່ອເນາະ. ອັນນີ້ກະແມ່ນຂອງຫວານເນາະ ໝາກໄມ້ ມີໝາກມັງກອນ ໝາກໂມ ແອນແຄນາໂລບເນາະ. ອັນນີ້ແມ່ນນ້ຳປູນ້ຳປາຕິ ຕົວນີ້ເຄື່ອງປຸງ ແມ່ນລະເຄື່ອງປຸງ ມີຊາລາເປົາຢູ່ນີ້ເນາະ. ນີ້ເດ້ ຕໍ່ມາກະຮອດດອກ ຊອເຊດ ລະມານີ້ກະຊິແມ່ນຊອສເນາະ ແມ່ນແຈ່ວເນາະ. ເຮົາເລືອກເອົາຊິໃສ່ແຈ່ວຕົວໃດເນາະ. ອັນນີ້ແມ່ນຫຍັງ? ມັນກໍມີແນວປຸງຫຼາຍຢ່າງ ມີສາລອກສາລີ ມີແຄບເບັດ ແຄຣອດ ແລ້ວກໍອັນນີ້ແມ່ນຫຍັງ? ແມ່ນ ເບິ່ງບໍ່ອອກ ອາດຈະແມ່ນຫຍັງ ໝາກຖົ່ວງອກ ຖົ່ວງອກດອງເນາະ. ອັນນີ້ກະອັນນັ້ນ ເລັດທັສເນາະ. ແລ້ວຕໍ່ມານີ້ກະຊິແມ່ນປະເພດຜັກ ປະເພດໄຂ່ເນາະ ມັນມີຜັກ ມີໄຂ່ ມີໝີ່ໄວໆເນາະ ມີເຕົ້າຫູ້. ລະມານີ້ ມັນມີສະໄບນາງ ສະໄບນາງນີ້ຄືຈະແມ່ນສະໄຕຣບເນາະ 30 ກີບຫັ້ນນະ. ອັນທາງເທິງນີ້ ຊັ້ນນີ້ອາດຈະແມ່ນປາ ແລ້ວກະລົງມານີ້ຫອຍແຄງເນາະ. ອັນນີ້ກ້ຽວໝູ ຊັ້ນລຸ່ມນີ້ແມ່ນກຸ້ງນີ້ນະ. ນີ້ເດ້ກຸ້ງເນາະ ຊັ້ນກຸ້ງເນາະ. ນີ້ປາໝຶກ ອັນນີ້ນະ ປາໝຶກ. ອັນນີ້ມາໂຊ ຫອຍແມງພູ່ເນາະ. ແລ້ວກະໝຶກໃຫຍ່. ຕໍ່ມານີ້ຕີນໄກ່ເນາະ ລູກຊີ້ນປານີ້ເດ້. ແລ້ວປະເພດເສັ້ນຮ້ອນ ໝີ່ຍົກເນາະ ແລ້ວກະເຫັດ ເຫັດຊິເມຈິເນາະ. ເຮົານີ້ຕັນທາງເພິ່ນຢູ່. ອັນນີ້ແມ່ນຕູ້ຊີ້ນເນາະ. ເດ້ ຊີ້ນກະຊິມີຊີ້ນງົວ ຣິບອາຍ ເສືອຮ້ອງໄຫ້ເນາະ ປະເພດນີ້ ໝູໄມ້ໄຜ່ ຄໍໝູອັນນີ້ນະ ແລ້ວກະໜອກງົວເນາະ. ນົມໝູນີ້ເບິດລະເນາະ ຍັງເຫຼືອໜ້ອຍໜຶ່ງ ນົມໝູນີ້ ສາມຊັ້ນເນາະ. ປະເພດຊີ້ນນີ້ມີແຕ່ທໍ່ນີ້ເນາະ. ເຫັນບໍ່ ມັນມີຜັກ ມັນມີເຫັດ ມີເຕົ້າຫູ້ເນາະ. ອັນນີ້ແມ່ນເບິດລະນີ້ນະ ມັນຊີ້ນ ເພາະວ່າເຮົາເປັນຄົນທີ່ມັກກິນຊີ້ນເນາະ ປະເພດຊີ້ນ. ຜັກກະມີ ແຈ່ວມັນຄັກເດີ ແຈ່ວມັນນະ ແຈ່ວມັນຄັກເລີຍນະ. ແຈ່ວຄັກໆ ເຮົາເຮັດເອງເດີ ເຮົາປະສົມເອງ ຢາກເຜັດຢາກນັ້ນ. ມັນບໍ່ຜັກ ມັນກິນຜັກ. ລວກຜັກເນາະ ສົມໃຈ. ດຽວຜັກມາເພີ່ມ. ຜັກໃສ່ ຕົ້ມຍຳ. ຕົ້ມກະດູກໝູ. ເດີ ນົມໝູເດີນີ້ເດີ. ຄັກໆ ແຊບ. ແຊບບໍ່ ແຊບບໍ່? ມັກຫຼາຍ ມັກຫຼາຍເນາະ. All you can eat buffet ເດີ. ມີເຫັດເຂັມເດີ. ຮະ? ແມ່ນ ມີເຫັດເຂັມ. ເຫັດເຂັມ. ຢູ່ນີ້ສະບາຍ ຜັກມັນຫຼາຍ. ແຊບຢູ່. ແຊບ. ມີໝາກອຶນ. ມີໝາກອຶນ. ແຊບບໍ່? ວ່າຊິຊວນອ້າຍມາຫຼາຍ. ຈຸ່ມໆ ໜ້ອຍໜຶ່ງມັນ ຮະ? ຈຸ່ມໆ ນີ້ມີແຮງ. ໄຂ່ເຂົາລວກຈັ່ງຊິໄດ້. ໂອ້ ຕາຍແລ້ວ ຕາຍໄດ້ແລ້ວ. ຕາຍໄດ້. ບໍ່. ໂອ້ ມີຫຼາຍແນວກິນ. ແຊບ ແຊບ ແຊບ. ແຊບເນາະ. ມາ ມາ. ເວົ້າຊື່ເດີ ແຊບກວ່າຢູ່ເມືອງນອກອີກ. ອັນນີ້ເວົ້າບໍ່ໄດ້ວ່າຍ້ອງເດີ. ບໍ່ມີບ່ອນຕິ. ເພື່ອນມັນເປັນອັນ. ເອົາອອກບໍ່ພັກ. ແຊບ ແຊບ. ນ້ຳຕົ້ມດູກໝູປົນໃສ່ກັບອັນນ້ຳຕົ້ມຍຳ. ໂອ້ ໃສ່ຜັກບົ້ງຜັກກາດຂາວເຂົ້າໄປອີກ ຜັກກວາງຕຸ້ງອັນນີ້. ຕີໄຂ່ໃສ່ເນາະ. ວ່າຊິຕີນຳບໍ່? ກໍໄດ້ລະ ໄດ້ລະ ແລ້ວ. ແຊບ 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 ບໍ່ມີບ່ອນຕິ. ໂອ້ ໄຂ່ສຸກ. ສຸກໂພດບໍ່? ມັນສຸກລະໄຂ່. ສຸກໂພດບໍ່? ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ເອົາໜ່ວຍໃໝ່ກໍໄດ້ ແຕ່ວ່າກິນຕົວນີ້ກ່ອນ. ເອົາໜ່ວຍໃໝ່ບໍ່? ບໍ່ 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 ກິນຕົວນີ້ກ່ອນເນາະ. ແຊບ. ໜ້າເຫັນແຕ່ຜົວກິນ ເມຍກິນ ເມຍອ້າປາກໃຫຍ່. ອ່າຮະ ເມຍປາກບໍ່ກວ້າງ ແຕ່ປາກຂວດເດ້. ເດີ ໄຂ່ຕົ້ມ ອັນນີ້ບໍ່ແມ່ນໄຂ່ລວກ. ຮ້ອນ. ໂອ້ ຮ້ອນລະ ຮ້ອນ ຮ້ອນຂະໜາດເລີຍ. ທຸກຄົນເນາະ. ໂອເຄແລ້ວລະ ໂອເຄລະ ໂອເຄລະ. ແຈ່ວມັນແຊບ. ນ້ຳຕົ້ມກໍແຊບ. ນ້ຳຊຸບມັນແຊບ. ລວກໝີ່ໃສ່ນ້ຳໜ້ອຍ. ຊຸກິກໍຍັງໄປເອົາເລີຍ ແລ້ວເປົາໄປເອົາ. ບໍ່. ທຸກຢ່າງລວມແລ້ວ. ເອີ. ໝາກອຶມັນຫວານ. ມັນດີ ໝາກອຶນ້ອຍ. ມ່ນ. ສອງຄົນໄດ້ກິນເນື້ອໄມ້ພູດຽວໄດ້ນີ້. ໂຮມລົງ ເອົາກວາງຕຸ້ງລົງ. ຜັກບົວ ຜັກບົ້ງ ລົງພ້ອມກັນເລີຍ. ດຽວໄວ້ປະສົມ ໝໍ້ດຽວ ໝໍ້ດຽວ. ຮະ? ແຊບດຽວ. ໂອ້ ແຊບ ແຊບ ສຸດແຊບເລີຍ. ຈະມາຊີມໄໝ? ແຈ່ວຂອງອ້າຍ. ຊິໃສ່ຫຍັງແດ່? ໃສ່ເບິດຊຸແນວ. ໃສ່ບໍ່? ໃສ່ຮອດນ້ຳປາ ບໍ່ແທ້ ກັບຊີອິ້ວຂາວເດີ. ເອົາໃສ່ໝາກເຜັດຕຳຫັ້ນ ແລ້ວກໍໃສ່ກະທຽມຫຼາຍໆ ແລ້ວໃສ່ອັນ ໃສ່ສຸກີ້ ແຈ່ວສຸກີ້ ແຈ່ວສຸກີ້. ມີເທົ່ານັ້ນລະ ແລ້ວກໍອັນນັ້ນ ແມ່ນຫຍັງເກາະ ອັນ ນ້ຳມັນງາບໍ? ໃສ່ນ້ຳມັນງາເຂົ້າໄປ ໃສ່ຫອມ. ແຊບຈະບອກໃຜ. ຄັນມາວຽງຈັນ ມາແວ່ເດີ ມາແວ່ກິນເດີ ຮ້ານນີ້ແຊບອີ່ຫຼີ. ພີ່ນີ້ເປັນຄົນທີ່ວ່າບໍ່ມັກກິນຊີ້ນ ບໍ່ໄດ້ຄ່ອຍກິນ. ອັນນີ້ມັນຊີ້ນໝູ. ໂອ້ ບໍ່ວ່າລະ. ລວກຜັກບົ້ງ ລວກຫອມບົວເນາະ. ເຮັດອີກ ໃສ່ຫຼາຍແລ້ວ ຜັກບົວກໍໄດ້. ເອົາອີກບໍ່? ຜັກບົ້ງ ນີ້ເດ້ ຜັກບົວ ຫຼາຍເຕີບ ຜັກບົ້ງ. ມັນແຊບ. ເປັນສະໄຕອ້າຍບໍ່? ບໍ່ ແບບທີ່ບໍ່ໄດ້ໃສ່ນະ ບາງທີກໍແຊບ ແຕ່ມັນຈືດ. ແຊບ ແຊບ ແຊບ. ຊີ້ນກ່ອນ ເອົາກ່ອນ ໃຫ້ກິນຊີ້ນກ່ອນ. ເອົາບໍ່ໝີ່? ກັບແຈ່ວມັນນະແຊບເນາະ. ແຕ່ວ່າແຈ່ວຢູ່ນີ້ແຊບກວ່າຢູ່ພຸ້ນຫຼາຍເດ້. ໂອ້ ແຊບ ແຊບ ແຊບ. ຂ້ອຍໄປຢູ່ອາເມລິກາກໍຍັງແຊບເດ້ ແຕ່ວ່າຊີ້ນຈຸ່ມຊີ້ນດາດຢູ່ນີ້ເນາະ. ຄັ້ງແລກພວກເຮົາມານະ ທີ່ກິນຢູ່ນີ້ຫຼາຍເທື່ອແລ້ວ ໜ້າຈະຫຼາຍຂຶ້ນແລ້ວ. ຊື້ເມືອຖືກເດ້ ຖືກ. ທອດເມື່ອກີ້. ອ່ອນບໍ່? ອ່ອນບໍ່? ບໍ່ໄດ້ກິນນ້ຳຫວານຫຼາຍມື້ ໂອ້ ກິນຫຍັງຕໍ່ບໍ່ໄດ້ລະນີ້ ເບິດນີ້ກໍເບິດລະ. ວັດໄຟເຕົາໄດ້ບໍ່? ໄດ້ເດ້ ໝາກໄມ້ເນາະ ນ້ຳຫວານກິນລະ ອັນນີ້ໝາກໄມ້ ອີ່ຫຍັງກໍໝົດລະ. ພໍ່ໃຫຍ່ບ້ານກິນເຈັດຄ່ະ ຄົນດຽວເພິ່ນກິນເຈັດຄ່ະ. ໝາກໄມ້ກໍກິນບໍ່ໄດ້ລະ ມັນແຊບຫຼາຍ ກິນບໍ່ໄດ້ແລ້ວ ກໍເລີຍວ່າກິນຫຼາຍມື້ນີ້. ຊີ້ນລະລາໄດ້ເຈັດຖາດ ຜັກອີກຫຼາຍໆ ໄຂ່ໜ່ວຍໜຶ່ງ. ອັນນີ້ແມ່ນວ່າເຂົາເຈົ້າຮ້ອງວ່າ ຕາຍໃຫຍ່ເພິ່ນບອກ ມາເດີ ນີ້ເດີ ຮ້ານນີ້ເດີ ຮ້ານ ອີ່ມສຸກເນາະ. ຮ້ານອີ່ມສຸກ. ມາເດີ ມາກິນນຳກັນ. ໂອເຄ ເຮົາຈະໄດ້ປິດຄລິບລະ. ເມນູເນາະ ນີ້ແມ່ນເມນູ ເມນູມັນເດີ. ແລ້ວອີກອັນໜຶ່ງ ຝັ່ງນັ້ນ ມີນ້ຳປັ່ນ. ເອົາທາງນີ້ກ່ອນ. ອັນນີ້ລາຍການເມນູນ້ຳກັບອັນ ອັນນີ້ກໍແມ່ນນ້ຳເນາະ ຫຼາຍ ຊ່າງເລືອກກິນ. ໂອເຄ ເຮົາຊິໄດ້ປິດຄລິບລະ. ຂອບໃຈຫຼາຍໆເດີທີ່ຕິດຕາມຮັບຊົມ ຈີລຸຍຊີວິດພໍພຽງ. ມື້ນີ້ເຮົາກະຊິໄດ້ສະຫຼຸບເນາະ ລາຄາທີ່ເຮົາກິນມື້ນີ້ 536,000 ຄັນຊິຕົກເປັນເງິນກະປະມານ 25 ດອນເນາະ ຕົກເປັນເງິນອາເມລິກາກະ 25 ດອນ. Not bad for two. ໂອເຄ ຂອບໃຈຫຼາຍ. ແຊບຫຼາຍເດີຮ້ານນີ້ ຂອບໃຈຫຼາຍໆ ຣີວິວໃຫ້ລະເດີ. 530,000 ກີບເນາະ ຄັນຊິໄລ່ເປັນເງິນດອນກໍປະມານບໍ່ຮອດ 25 ດອນ ປະມານ 24 ດອນ. All you can eat ໄດ້ນີ້.